ລົກແລ້ວເລີຍ. ໂອ້ ໂຕ ນົກເປົ່າເນາະ ມັນຄັກເລີຍ. ໜໍ່ນີ້ມັນຄັກ ມັນຄັກເລີຍ. ລົກງ່າຍຢູ່ດອກເນາະ. ຈະໄດ້ລົກນົກ ຈະໄດ້ອັນ ໂອເຄຢູ່. ມາກົກນີ້ຖືວ່ານົກຫຼາຍຂະໜາດ. ຮຽບຮ້ອຍແລ້ວ. ນີ້ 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 ນົກເປົ່າ ນົກເປົ່າ. ຫິວເຂົ້າແຮງ. ທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງເໝິດສູ່ຜູ້ສູ່ຄົນ, ຕ້ອນຮັບເຂົ້າສູ່ຊ່ອງກຸ້ງບ່າວລາວ. ມື້ນີ້ເຂົ້າປ່າເດ້ພີ່ນ້ອງ, ປ່ຽນບັນຍາກາດ ເຂົ້າປ່າຫາຢູ່ຫາກິນ. ພໍດີບໍ່ໄດ້ກົນມັນມື້ນີ້ ເຂົ້າມາຫາກິນກັບທີມງານຄືເກົ່າ ສອງຄົນກັບນາຍພານແຈັກ ບ່າວແຈັກເພິ່ນນັ້ນແຫຼະ. ກະສ່ວນຢູ່ບ້ານ ອີ່ພໍ່ກັບອີ່ແມ່ ແລ້ວກະສາມິງພາກັນຂວດມັນ, ບ່າວກຸ້ງກະເຂົ້າມາຫາຂອງຢູ່ຂອງກິນ ພໍໄດ້ເອົາໄປກິນບ່ອນເຮັດວຽກ ບ່ອນຂວດມັນພີ່ນ້ອງເອີຍ. ມັນກໍບໍ່ງາມ ມື້ນີ້ປ່ຽນບັນຍາກາດມາຫາຢູ່ຫາກິນກ່ອນ. ພໍດີບ່າວແຈັກເພິ່ນເວົ້າວ່າ ໝາກໄຮສຸກພີ່ນ້ອງເອີຍ, ກົກນີ້ຫານົກຫຼາຍໆ ນີ້ແຫຼະ ໃກ້ໆບ່ອນນີ້ແຫຼະ. ເຮົາມາຮອດ ມາສອງຄົນກັບພານແຈັກເພິ່ນ ຂີ່ລົດຈັກມາສອງຄັນ ຄົນລະຄັນ. ອັນນີ້ຫາກົກນີ້ ມັນຊິເປັນກົກໝາກໂພ ໝາກໂພນ້ອຍ ຫວານໆ ນົກກໍຫຼາຍໆ. ອັນນີ້ລົດນາຍພານເພິ່ນໂຕນີ້. ມາຊຸດນີ້ເອົາຖັງນ້ຳແຂງມານຳເດ້ພີ່ນ້ອງເອີຍ, ເອົາຖັງນ້ຳແຂງມານຳ ມັນຈະໄດ້ເກັບໄວ້ດົນແດ່. ເອົາເມືອກະພໍໄດ້ໄປເຮັດຢູ່ເຮັດກິນຢູ່ສວນມັນເຮົາ, ມັນກໍບໍ່ງາມ. ບໍ່ເປັນຫຍັງ ສູ້ໄປພີ່ນ້ອງເອີຍ. ນາຍພານເພິ່ນເຂົ້າໄປກ່ອນ. ນາຍພານເພິ່ນເຂົ້າໄປກ່ອນແລ້ວ. ລົດບ່າວກຸ້ງກະຈອດໄວ້ຢູ່ນັ້ນ ຄົນລະຄັນ. ເປັນປ່າໃກ້ບ້ານ ບໍ່ໄກປານໃດ, ຢູ່ບໍ່ໄກຈາກສວນມັນເຮົາປານໃດ. ພໍດີສະຫຼະເວລາມາຫາກິນນຳ ພໍໄດ້ເປັນສະບຽງເວລາເຮັດວຽກ. ເຮັດວຽກເມື່ອຍ ກິນແນວແຊບໆກໍມີແຮງພີ່ນ້ອງເອີຍ. ນາຍພານເພິ່ນເຂົ້າໄປກ່ອນແລ້ວເດ້ ນາຍພານເພິ່ນ. ເດ້ ກົກບໍ່ສູງປານໃດນະ, ຕົ້ນຕ່ຳໆ ກົກບໍ່ສູງປານໃດ. ມັນເປັນໝາກໂພ ບໍ່ແມ່ນໝາກໄຮ ກົກ ເປັນກົກໝາກໂພ. ນີ້ ເປັນໝາກໂພນ້ອຍນີ້ ນີ້ນ້ອຍໆໜຶ່ງພີ່ນ້ອງ. ໝາກມັນ ໝາກໂພ ນີ້ ແຕ່ວ່ານົກມັກ ນົກສຽງແຊວໆຢູ່. ເດ້ ນາຍພານແຈັກເພິ່ນ ເພິ່ນວ່ານົກຫຼາຍກົກນີ້. ເປັນຈັ່ງໃດ? ໄດ້ຍິນຢູ່ ໄດ້ຍິນຢູ່ ເຂົ້າຢູ່ ໄດ້ຢູ່ບໍ່ ພີ່ນ້ອງເອີຍ. ເປັນເລື່ອງບໍ່? ເປັນເລື່ອງຢູ່. ໂອ້ ສຽງນົກແຊວໆມາເນາະ. ອ້າວ ນົກແຊວໆຢູ່. ເພິ່ນມາກ່ອນເດ້ ເພິ່ນເຂົ້າມາລັດຢູ່ໃນກ່ອນເດ້. ໂຕ ໄດ້ຢູ່ພີ່ນ້ອງເອີຍ. ໝາກກະໂດກ ໝາກກະເທດ ແລ້ວກະເຫຼັ້ນອີກ. ໂອ້ ໂຕ ເປັນເລື່ອງ ເປັນເລື່ອງ ເປັນເລື່ອງ. ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວ. ຄັກເນາະ. ລຸ້ນເບິ່ງຕອນແລງພີ່ນ້ອງ. ຕອນແລງນົກເປົ່າເຂົ້າເນາະ ຕອນແລງ ນົກເປົ່າເຂົ້າຕອນແລງພີ່ນ້ອງ. ອັນນີ້ກໍທ່ຽງແລ້ວ ຍັງບໍ່ໄດ້ກິນເຂົ້າພີ່ນ້ອງເອີຍ. ຫິວເຂົ້າແລ້ວ ຫິວເຂົ້າແລ້ວ. ແຕ່ກໍບໍ່ກິນເຂົ້າເດ້ພີ່ນ້ອງ ມາປີ້ງນົກມື້ນີ້ ມັນໄປໜ້ອຍ. ປີ້ງໆ ຢູ່ໃນປີ້ງນົກເຮົາເດ້ ກົກຕ່ຳໆນີ້ພີ່ນ້ອງເອີຍ ບໍ່ໄດ້ສູງປານໃດ. ໂອເຄ. ໂອ້ 30 ແມັດພໍໄດ້. ພໍດີຍິງ ພໍດີຍິງ. ບ່າວກຸ້ງກໍຊິໄປດັກຢູ່ຟາກນັ້ນພີ່ນ້ອງເອີຍ ຢູ່ຄົນລະຟາກ. ສ່ວນບ່າວກຸ້ງນະ ຊິມາຢູ່ຄອນນີ້ ຢູ່ງ່າເບື້ອງນີ້ ທີມງານເຮົາຢູ່ງ່າເບື້ອງພຸ້ນ ຢູ່ຄົນລະຟາກ. ກົກກໍບໍ່ສູງປານໃດ ນົກຫຼາຍ ສຽງນົກແຊວໆຢູ່. ອັນນີ້ປະມານຕອນທ່ຽງ ຄັນຕອນແລງໆກໍຊິຫຼາຍກວ່ານີ້ ຕອນແລງກັບຕອນເຊົ້າກໍຊິຫຼາຍ. ນີ້ເຮົາມາສວຍເຕີບແລ້ວ ມາເກັບນົກບັດນີ້ ນົກກະເທດສອງໂຕ ຢູ່ງ່າດຽວກັນເລີຍ. ນົກກະເທດ ອັນນີ້ນົກກະເທດຫົວຈຸກ ນົກກະເທດທຳມະດານີ້. ສາມໂຕ ໜຶ່ງ ສອງ ສາມ ຫຼາຍຢູ່ ນົກເຂົ້າຫຼາຍຂະໜາດ ຍິງແປັບດຽວເດ້ນີ້ ແປັບດຽວໜຶ່ງ ໄດ້ຫຼາຍເຕີບ. ໂອ້ ແຕ່ວ່າເປັນນົກກະເທດ ນົກນ້ອຍ ແຕ່ກໍບໍ່ເປັນຫຍັງ ຫຼາຍຢູ່ເດ້ນີ້ ແປັບດຽວໄດ້ນີ້ ເຮົາມານີ້ ໄດ້ຫຼາຍເຕີບແລ້ວ. ໂອ້ ຕາເວັນເລີ່ມເຢັນ ແຕ່ລະນີ້ແຮ່ງຊິຫຼາຍນົກ ອັນນີ້ມັນຍັງແດດຢູ່. ໂອເຄຢູ່ ມາກົກນີ້ຖືວ່ານົກຫຼາຍຂະໜາດ ສົມກັບນາຍພານແຈັກເພິ່ນເວົ້າເລີຍ ນາຍພານແຈັກເພິ່ນເວົ້າກົກນີ້ນົກຫຼາຍ ມັນເປັນໝາກໂພ ບໍ່ແມ່ນໝາກໄຮເດ້ ເພິ່ນວ່າໝາກໂພ ໝາກໂພນ້ອຍ ຫວານ ຊິມເບິ່ງເດນີ້ ນົກຫຼາຍ ແຕ່ວ່ານົກໃຫຍ່ນີ້ບໍ່ເຫັນ ຢູ່ເບື້ອງນັ້ນຫຼາຍຢູ່ ແຕ່ວ່າງ່າທີ່ບ່າວກຸ້ງຢູ່ນີ້ຍັງບໍ່ເຫັນ ມີແຕ່ນົກນ້ອຍ ນົກກະເທດ ນົກກະເທດກໍບໍ່ເປັນຫຍັງ ຂະໜາດມັນເຂົ້າຫຼາຍ ໂອເຄ. ໜຶ່ງໂຕ ໜຶ່ງໂຕແລ້ວ ສອງໂຕ ສາມໂຕ ບ່ອນດຽວນີ້ສາມໂຕ ສີ່ໂຕ ໂຕທີສີ່ຢູ່ນີ້ ເປັນເລື່ອງຢູ່ໄດ໋. ພຸ້ນ ທາງພຸ້ນກະເກັບນົກນະ ທາງນາຍພານເພິ່ນ. ໄດ້ເພີ່ມອີກສີ່ໂຕ ຍ້າຍໄວ້ ຢ້ານມັນເນົ່າ ລົກຂົນແລ້ວຈຶ່ງເອົາໃສ່ນ້ຳແຂງ ຍ້າຍໄວ້ກ່ອນຕອນນີ້. ໂອເຄ ໄດ້ຢູ່. ນົກເບົາ ນົກເບົາກຳລັງຊິເຂົ້າ ໄດ້ຍິນສຽງຂັນຢູ່ພຸ້ນ ຢູ່ຝັ່ງນະ ຄອນນົກເບົາໜ້າຈະຢູ່ເບື້ອງພຸ້ນ. ຕອນນີ້ກະປະມານ 4 ແລ້ວ 4 ໂມງ 4 ໂມງ 5 ໂມງແລ້ວ ໃກ້ຊິຄ່ຳແລ້ວ. ນົກເບົາກຳລັງຊິເຂົ້າບາດນີ້ ຍັງບໍ່ໄດ້ນົກເບົາຈັກໂຕເດ້ພີ່ນ້ອງ ໄດ້ແຕ່ນົກນ້ອຍ. ດຽວຖ້າເບິ່ງຈັກໜ້ອຍ ຄັນຕອນແລງນົກເບົາເຂົ້າ ນຳອື່ນເຊົ້ານີ້ແຮ່ງຫຼາຍ. ໄດ້ຍິນສຽງຂັນຢູ່ ແຕ່ວ່າໄກ ມັນຮ້ອງຢູ່ໄກ. ຮຽບຮ້ອຍແລ້ວເດ້ພີ່ນ້ອງເອີຍ ຮຽບຮ້ອຍແລ້ວ. ນີ້ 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 ນົກເບົາ ນົກເບົາ ໂຕ ໝານ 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 ໝານ. ເອົ້າ ນົກເບົາໂຕແລກແຮ່ງໝານໂລດ ປາໂຕ ຄັກອີ່ຫຼີ. ໂຕບັກໃຫຍ່. ໂອ້ຍ ນົກເລີ່ມເຂົ້າແລ້ວພີ່ນ້ອງເອີຍ. ນີ້ນະ ນົກເບົາ. ອ້າວ ອ້າວ ໄວ້ນຳໝູ່ເພິ່ນ. ໂຕແລກແຮ່ງໝານ. ຫາກະໄດ້ນົກເບົາ ນົກໃຫຍ່ຫາກະເຂົ້າ. ທີ່ເຫຼືອມີແຕ່ນົກກະເທດໝົດເດ້ ມີແຕ່ນົກກະເທດໝົດ. ຫາກະເລ່ນກະໄດ້ໂຕດຽວ ກະເລ່ນກະ ຫາກະໄດ້ນົກເບົາ ນົກໃຫຍ່ໂຕດຽວ. ເບິ່ງ ນົກກະເທດນີ້ຫຼາຍ ນົກກະເທດນີ້ ສຽງແຊວໆຢູ່. ພາກັນອອກມາແລ້ວເດ້ ຄ່ຳແລ້ວນົກບໍ່ເຂົ້າເລີຍ. ອັນນີ້ຂອງບ່າວກຸ້ງ ອັນນີ້ຂອງນາຍພານໃຫຍ່ເພິ່ນໂຕນີ້. ນາຍພານເພິ່ນກະໄດ້ຫຼາຍເຕີບເດ້ ນາຍພານເພິ່ນໄດ້. ອໍ ໂຕ ເລ່ນ ເລ່ນກະໄດ້ເນາະ ເລ່ນກະໄດ້ເນາະ. ໂອ້ ໄດ້ນົກເບົາອີກ ເພິ່ນໄດ້ນົກເບົາສອງໂຕ. ເພິ່ນພາເຮົາ ໂອ້ ວ່າ ນົກເບົາສອງໂຕເດ້. ພາບໍ່ຫຼາຍ ນາຍພານນີ້ ອັນເຮົາໂຕດຽວເຮົາ. ໂອ້ ໃຫຍ່ເດ້ນົກເບົາເຮົາເອີຍ. ໂອ້ ບໍ່ຄ່ອຍ ບໍ່ຄ່ອຍເນາະ. ໂອ້ ໃຫຍ່ ຄືກັນເດ້ ບາງໜ້າບໍ່ຮູ້ຈັກເລີຍ. ເນາະ ສີບໍ່ຄືກັນ. ໃຫຍ່ຄັກເດ້ນີ້. ໃຫຍ່ ໂຕດຽວເນາະ. ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ຊິໄດ້ເອົາເຂົ້າແຍງໄວ້ແລ້ວນີ້. ປາໂຕ ຫຼາຍເຕີບເດ້ພະ ນີ້ ນີ້. ໂອເຄ ຈະໄດ້ມື້ນີ້ໝານຢູ່ເນາະ. ໂອ້ ປາໂຕ ປາໂຕ ມື້ນີ້ ນີ້ ອັນນີ້ຂອງນາຍພານໃຫຍ່ເພິ່ນນະ ສອງໂຕ ຂອງບ່າວກຸ້ງໂຕດຽວ ແຕ່ນົກເປົາໃຫຍ່ເດ້ ຂອງເຮົານົກເປົາຄວາຍເນາະ. ໂອ້ ໄດ້ເລື່ອງຂະໜາດເລີຍມື້ນີ້. ຂອງນາຍພານເພິ່ນກໍເຕັມແຍງພຸ້ນ. ຕະ ຄັກໆໆ ເອີຍ ໝານຢູ່ ໝານຢູ່ມື້ນີ້ ໄດ້ເລື່ອງຢູ່ເຮົາກະ. ອັນນີ້ກະໂລກບໍ່? ນົກເປົາກະໂລກບໍ່? ເນາະ ໄວ້ກໍດີ ເກັບຮັກສາໄວ້ໄດ້ດົນ. ເຢັນສະບາຍ ເມືອກິນສະບາຍໂລດ. ກິນແຊບເນາະ. ໂອ້ ສົດ ລົກເວລາສະເຢັດແລ້ວ ເມືອລົກມັນຍາກ ເຢັນສະບາຍ. ລົກງ່າຍຢູ່ດອກເນາະ. ຈະໄດ້ລົກນົກ ຈະໄດ້ອັນເກັບ ນີ້ລົກນົກ ນົກເຂົ້າກັນແລ້ວ ບໍ່ໄດ້ຍິນ ຢ່າມັນ ໄດ້ລົກຊ້ຳມັນ ນົກໝົດກັນຊິຍິງ ລົກບໍ່ໄດ້ອັນນີ້ ລົກຊິບໍ່ເຫັນນົກ. ມີແຕ່ເພິ່ນເຝົ້າແຕ່ເຊົ້າ ບາດລະສີ່ ບາດລະຫ້ານີ້ ໂອ້ ມ່ວນເລີຍ. ແລງແຕ່ງ ຕອນແລງທາງເຕັງບໍ່ເຂົ້າເລີຍເນາະ. ເຂົ້າຢູ່ບໍ່ຫຼາຍທາງເຕັງ ຢູ່ບ້ານໃດ. ບໍ່ໄດ້ມີ ເອົາໄວ້ປີ້ງ ແຕ່ມີແຕ່ຍິງຜູ້ດຽວບໍ່? ມີແຕ່ໂຕຍິງ. ເອີ ໂຕທີ່ເຕົ້າຫັ້ນເນາະ ບໍ່ຍິງໂຕແລ້ວກໍເລີຍ ບໍ່ເຫັນ ເຫັນຢູ່ກໍມັນສູງໂພດ. ລົກແລ້ວເລີຍ ໂອ້ ໂຕ ນົກເປົາເນາະ ມັນຄັກເລີຍ ເນາະ ມັນຄັກ ມັນຄັກເລີຍ. ອ່ະ ເອົາລົງ ໃສ່ຖົງດຽວແລ້ວເນາະ ໃສ່ຖົງດຽວແລ້ວ ໃສ່ຖົງດຽວແລ້ວ. ເຮີ້ຍ ຍັງຫຼາຍຖົງ ແລ້ວເຕັມຖົງດຽວມັນກໍ ອັນນີ້ເອົາໄວ້ປີ້ງນຳ ຕົວນີ້ມັນໝຸ່ນ ປີ້ງ ມັນໝຸ່ນໄວ້ປີ້ງເນາະ ໝຸ່ນແຮງ. ເອົາ ໃສ່ນຳກັນໂລດ ນົກເປົານົກຫຍັງກະ ເອົານຳກັນຫັ້ນແຫຼະ. ເອີ ເມືອແຍກເອງແລ້ວ ນີ້ໃສ່ນຳກັນໂລດບໍ່ນີ້ກະ ກໍໄດ້ນີ້ກະ ໃສ່ໝົດຫັ້ນແຫຼະ. ເອີ ໃສ່ຖົງຢາງໜຶ່ງ ມັນຮ້ອຍໜຶ່ງໄດ້ຢູ່ເນາະ ໄດ້ບໍ່ຮ້ອຍໜຶ່ງ? ໄດ້ຢູ່ນະ ໝົດຕົວເອງ ໂອ້ ປະມານບໍ່ໄດ້. ໂອ້ຍ ເປື່ອຍ ຄືບໍ່ໃສ່ຝືດເອົາຂຶ້ນເທິງໄປເດີ. ໂອ້ ຕົກນີ້ແຫຼະ ໄດ້ຊິໄດ້ບໍ່? ເພື່ອເບີນເດ້ ເຢັນຄືເກົ່າຫັ້ນແຫຼະ ຂອງແທ້. ໄດ້ ໄດ້ ຮ້ອຍ ຮຽບຮ້ອຍ ພີ່ນ້ອງເອີຍ ແຊບໂລດ. ໄປ ບັດນີ້ຫາເຮັດຢູ່ເຮັດກິນ ກິນເຂົ້າກິນນ້ຳ ເຂົ້າທ່ຽງກໍບໍ່ໄດ້ກິນເດ້. ນົກກະລ້າງຮຽບຮ້ອຍແລ້ວ ຊິອັນນັ້ນເລີຍ ເອິບເກືອແລ້ວກະລາມເລີຍນະ ແທງເລີຍ ຈາມເລີຍເນາະ ເນາະແຈັກເນາະ ຈາມເລີຍ ຈາມເລີຍ ປີ້ງຈາມມັນຈຶ່ງແຊບ. ຊາວເກືອເປັນນົວເລີຍ ມາເທື່ອໃດກໍແບບນີ້ຄູ່ເທື່ອເດ້ ເຮົາເດ້ ມີແຕ່ຈາມກິນເປັນໂຕໂລດ. ແຊບ ແຊບເລີຍ ຖືວ່າຄັກເລີຍ ສຸດຍອດເລີຍ. ຈາມເປັນໂຕເລີຍ ຈີກບາດນີ້ ຈີກໆ ເຮັດໂລດ. ເຕັມໄມ້ພຸ້ນລະນີ້ກະ. ໝຸ່ນຄັກແທ້ເນາະ ກໍໝຸ່ນ ກໍໝຸ່ນຄັກເລີຍ ຈະວ່າເປັນແທ່ງ. ຂາດໄປຊິ້ນໝົດແລ້ວເນາະ. ອ່ະ ມີແລ້ວເລີຍ. ສຸກໄວຢູ່ດອກ. ອໍ ໂຕ ຫອມຄັກອີ່ຫຼີ ໃກ້ຊິສຸກແລ້ວ ອີກໜ້ອຍໜຶ່ງກໍສຸກແລ້ວນີ້. ຂ້າງຕ່ຳໆນະ ໃຫ້ມັນສຸກໄວ ຫິວເຂົ້າແລ້ວເຮົາກະ. ສຸກແລ້ວພີ່ນ້ອງເຮົາ. ໂອ້ ເກືອບໄໝ້ເນາະ. ມາ ໄວ້ຊິໄດ້ ກິນຈາມນົກ. ມາ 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 ພີ່ນ້ອງມາ ກິນເຂົ້າແລງນຳກັນ. ກິນເຂົ້າປຸ້ນແຈ່ວ ແຊບເນາະ ໄດ້ກິນເວັດນີ້. ໂອ້ ລືມເຂົ້າທ່ຽງ ລືມ ລືມກິນເຂົ້າ ລືມກິນເຂົ້າ. ໂອ້ ຍິ່ງ ມັນຄັກນະກົກເນາະ. ຊ່ວງນີ້ມັນເນາະ ມາເນາະ. ຊ່ວງນີ້ມັນປະມານ ມັນກໍ ຕົກ ຄຸຍລົດແຈ່ວ. ມັນກໍເຈົ້າເຮືອຕະຫຼາດ ຍົກໝົດເລີຍ. ກິນ ກິນ ແຈ່ວກັບ ໂອ້ ຄັກຂະໜາດເນາະ. ໂຕເລີຍ. ຫິວເຂົ້າແຮງ. ບໍ່ຢູ່ເລີຍ ແຕ່ພໍຕະເວນພຸ້ນ ກິນເຂົ້າ ກິນເຂົ້າກັບມັນ ຂະໜົມໝາກສະເດັດ. ກິນເຂົ້າກິນນ້ຳແລ້ວກະນອນພັກຜ່ອນກ່ອນ ຈັກໜ້ອຍກະຊິພາກັນອອກໄປຫາກ້ານ ເພາະວ່າເຮົາມາຊຸດກ່ອນນະເດ້ ເຮົາໝານ. ນັ້ນແຫຼະ ພັກຜ່ອນ ດຽວຊິພາກັນເລາະໄປຫາກ້ານ ເດິກໆກະຊິໄດ້ມາພັກຜ່ອນອີກຕອນເຊົ້າ ເບິ່ງນົກວ່າມັນຊິມາຫຼາຍຫຼືບໍ່. ແຕ່ເບິ່ງຈາກລັກສະນະນີ້ ຕອນເຊົ້ານີ້ນົກເປົ້າໜ້າຈະເຂົ້າຫຼາຍຢູ່ ເພາະວ່າເບິ່ງນົກຫຼາຍ ນົກກະເທດກໍຫຼາຍ. ມື້ນີ້ຖືວ່າໂອເຄເດ້ ມື້ນີ້ນະ ຖືວ່າໝານຢູ່ ທີມງານເຮົາໄດ້ລ້ຽງມື້ນີ້. ສົມກັບເຮົາມາສວຍ ເພາະວ່າເຮົາມາພີ້ກະທ່ຽງແລ້ວ ຄັນມາແຕ່ເຊົ້າກະຊິອັນນັ້ນຢູ່ ກະຊິໄດ້ຫຼາຍກວ່ານີ້. ແລ້ວກະໂອເຄ ມີແຕ່ຕິດຕາມເບິ່ງອີກມື້ອື່ນເຊົ້າວ່າຊິໄດ້ຊິໝານຢູ່ບໍ່ ນົກເປົ້າຊິເຂົ້າຫຼາຍບໍ່. ແລ້ວກະຈັກໜ້ອຍກະຊິພາກັນໄປກ້ານ. ສຳລັບຄລິບນີ້ ວິດີໂອນີ້ກະຈະໄດ້ຂໍລາໄປກ່ອນເດີພີ່ນ້ອງເດີ. ຕ້ອງຂໍຂອບຄຸນຂອບໃຈຫຼາຍໆ ພີ່ນ້ອງທີ່ຕິດຕາມ ແລ້ວກະຮັບຊົມເປັນກຳລັງໃຈໃຫ້. ຄລິບໜ້າພໍ້ກັນໃໝ່ເດີ.